ເວົ້າມາແລ້ວກໍຮູ້ສຶກຂົນລຸກ ເນື່ອງຈາກວ່າເອື້ອຍນາງໄດ້ຝັນເຫັນດວງວິນຍານຜູ້ຍິງຄົນໜຶ່ງ ຊຶ່ງບໍ່ຮູ້ຈັກມາກ່ອນ. ເອື້ອຍນາງໄດ້ຍ້າຍມາຢູ່ເມືອງແສນນີ້ກໍເປັນເວລາປີກວ່າແລ້ວເນາະ ຊຶ່ງຝັນເຫັນຜູ້ຍິງຄົນນັ້ນຢູ່ທີ່ບ້ານດອນດົງ. ເລື່ອງມີຢູ່ວ່າສອງຄືນກ່ອນນະ ຝັນວ່າຕົວເອງກັບຜົວໄປຫຼິ້ນດອນໄພ ຊຶ່ງດອນໄພເປັນດອນນ້ອຍໆທີ່ຕິດກັບດອນດົງເນາະ ຊຶ່ງດອນໄພກໍບໍ່ມີເຮືອນຄົນ. ໃນຄວາມຝັນຄືວ່າດອນໄພນີ້ເປັນບ້ານທີ່ຈະເລີນ ມີບ່ອນທ່ອງທ່ຽວ ມີຮ້ານຂາຍຄຳ. ໄປຫຼິ້ນດອນໄພກັບຜົວກໍໄປຊື້ຄຳ ສາຍແຂນບັກໃຫຍ່ຊະເນາະ ເປັນຮູບດອກໄມ້ ເຈົ້າຂອງກໍໃສ່ຢູ່ໃນທ້າຍຫາງດອນໄພ. ຂຶ້ນໄປເໜືອ ມີຮ້ານຄຳ ຄົນອື່ນກໍຊື້ຄືກັນ ເຈົ້າຂອງກໍເລີຍຄິດວ່າຢາກປ່ຽນປະດັບແຂນ ແຕ່ໄປໆມາໆ ອັນທີ່ມີໃນຮ້ານບ່ອນໃໝ່ຫັ້ນບໍ່ງາມຄືອັນທີ່ເຈົ້າຂອງໃສ່ ສຸດທ້າຍກໍເລີຍບໍ່ໄດ້ປ່ຽນ. ຈາກດອນໄພຂ້າມມາດອນດົງ ມາທາງຫົວດອນດົງເນາະ ກໍຍ່າງເລາະໆມາ ປາກົດວ່າມາຮອດທາດຂອງແມ່ໃຫຍ່ຫຼຽນເນາະ ຊຶ່ງທາດຫັ້ນຢູ່ໃນຮົ້ວ ຊຶ່ງນອກຮົ້ວຈະມີຄັນນາ ໄຮ່ນາໄຮ່ໜຶ່ງຕິດກັບທາດເນາະ ເປັນດິນບ້ານ. ມາກັບໝູ່ອີກຄົນໜຶ່ງ ແລ້ວກະມີລູກມີຜົວມານຳ. ປາກົດວ່າໝູ່ໄດ້ເຫັນຕຸ້ມຫູເນາະ ເປັນຕ່າງເມືອງຫຼວງ ເປັນຄຳ ປະມານສາມສີ່ຄູ່ ຢູ່ແຈໄຮ່ນາຟາກຕາເວັນອອກເນາະ ໃກ້ກັບທາງຍ່າງ ໃກ້ກັບທາດ. ໝູ່ກໍເລີຍບອກວ່າ ຂອງເຮົາເຫັນ ເຮົາບໍ່ໃຫ້ໂຕເກັບໃດ ຊຶ່ງມີສ້ອຍນຳເນາະ ແຕ່ບໍ່ຫຼາຍ. ເອື້ອຍນາງກໍບໍ່ໄດ້ແບບວ່າໄປເກັບນຳເພິ່ນເນາະ ເຈົ້າຂອງກໍຍ່າງມາ. ພໍປາກົດວ່າຍ່າງມາຮອດໃຕ້ໜ້ອຍໜຶ່ງ ໃນໄຮ່ນາໄຮ່ດຽວກັນ ເຫັນເປັນຂຸມຄຳ ຄຳເປັນແທ່ງເປັນແທ່ງຢູ່ ເປັນສີເຫຼືອງ ມີເປັນດອກ ແລ້ວກໍເປັນບ້າງເປັນແທ່ງຫັ້ນນະ ມີອັນນ້ອຍອັນໃຫຍ່. ເອື້ອຍນາງກໍເລີຍເກັບຄຳໃສ່ຖົງ ປາກົດວ່າ ຄິດໃນໃຈວ່າ ເອີ ຄຳນີ້ມັນມາແຕ່ໃສ ມັນເປັນຂອງໃຜ? ມີຜູ້ຍິງຄົນໜຶ່ງຍ່າງອອກມາຈາກແຈຮົ້ວເນາະ ໃສ່ເສື້ອສີຂາວ ນຸ່ງສິ້ນສີດຳ ເກົ້າຜົມ ແຕ່ບໍ່ໄດ້ໃສ່ເຄື່ອງປະດັບປະດາໃດໆທັງສິ້ນ. ເພິ່ນບອກວ່າຄຳນີ້ເປັນຂອງເພິ່ນ ແຕ່ວ່າເພິ່ນບໍ່ເຄີຍໃຫ້ໃຜຢູ່ບ່ອນນີ້ ມີຊັບຫຼາຍ ເພິ່ນວ່າ ແຕ່ບໍ່ເຄີຍມີໃຜຮູ້ເລີຍວ່າເພິ່ນນັ້ນຢູ່ໝ່ອງນີ້ ບໍ່ມີໃຜເຮັດບຸນເຮັດສິນມາໃຫ້. ຂ້ອຍກໍເລີຍຖາມເພິ່ນວ່າ ເຈົ້າຢູ່ນີ້ມາເຫິງລະບໍ່? ເພິ່ນບອກວ່າຢູ່ນີ້ຫັ້ນມາ 190 ປີແລ້ວ. ແມ່ນແທ້ບໍ່? ຂ້ອຍວ່າ ມາຢູ່ໄດ້ 190 ປີແລ້ວ. ແມ່ນ ເພິ່ນວ່າ ແຕ່ບໍ່ເຄີຍມີໃຜສົນໃຈ. ເຈົ້າຊື່ຈັ່ງໃດ? ເພິ່ນກໍບອກຊື່ ຂ້ອຍກໍເລີຍເອົາສະໝຸດໄປຈົດມາວ່າຊື່ນັ້ນຊື່ນີ້ ຂ້ອຍກໍມາເກັບຄຳຕໍ່. ຂ້ອຍກໍເລີຍຖາມເພິ່ນຈັ່ງໃດວ່າ ຕໍ່ EP ໜ້າເດີ EP ນີ້ບໍ່ທັນ ຄລິບຍາວເກີນໄປເດີທຸກຄົນເດີ. ຄລິບໜ້າອາດຈະໄດ້ເລົ່າ ບໍ່ມີພາບໄປເຮັດບຸນ.